ຜົນຂອງການກວດກາພື້ນທີ່ຊາຍແດນຮ່ວມລາວ-ໄທ, ໄທ-ລາວ ປະຈຳປີ 2025 ທີ່ແຂວງໄຊຍະບູລີ ແລະ ແຂວງບໍ່ແກ້ວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຈັງຫວັດພະເຍົາ ແລະ ຈັງຫວັດຊຽງລາຍ ລາຊະອານາຈັກໄທ ໃນລະຫວ່າງວັນທີ 9 ຫາວັນທີ 11 ພຶດສະພາ 2025. ຝ່າຍລາວນຳພາໂດຍທ່ານ ພັນໂທ ສຸພະເວດ ສຸກເຮືອງຄຳ ເລຂານຸການຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ. ຝ່າຍໄທນຳພາໂດຍທ່ານ ພັນເອກ ວຸດທິພັດ ປະລັດຖາວອນ ເລຂາຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປໄທ-ລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການກວດກາພື້ນທີ່ຮ່ວມຊາຍແດນລາວ-ໄທ ຂອງຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ປະຈຳປີ 2025 ເປັນການປະຕິບັດບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ຄັ້ງວັນທີ 29 ຂໍ້ 7.13 ເຊິ່ງເຫັນດີໃຫ້ຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ແລະ ເຈົ້າໜ້າທີ່ກ່ຽວຂ້ອງຂອງທັງສອງຝ່າຍ ດຳເນີນກວດກາພື້ນທີ່ຊາຍແດນຮ່ວມກັນຢ່າງໜ້ອຍປີລະໜຶ່ງຄັ້ງ. ໃນກໍລະນີມີບັນຫາເກີດຂຶ້ນ ແລະ ຝ່າຍໃດຝ່າຍໜຶ່ງສະເໜີ, ທັງສອງຝ່າຍຈະພິຈາລະນາຮ່ວມກັນໃນການເດີນທາງໄປກວດກາພື້ນທີ່ດັ່ງກ່າວໂດຍໄວ. ການກວດກາພື້ນທີ່ຮ່ວມໃນຄັ້ງນີ້ ແມ່ນໄດ້ຈັດຂຶ້ນຢູ່ພື້ນທີ່ຊາຍແດນລະຫວ່າງແຂວງໄຊຍະບູລີ ແລະ ແຂວງບໍ່ແກ້ວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຈັງຫວັດພະເຍົາ ແລະ ຈັງຫວັດຊຽງລາຍ ລາຊະອານາຈັກໄທ ໃນລະຫວ່າງວັນທີ 9 ຫາວັນທີ 10 ພຶດສະພາ 2025. ຝ່າຍລາວນຳໂດຍພັນເອກ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນ ກອງທັບປະຊາຊົນລາວ, ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ. ຝ່າຍໄທນຳໂດຍ ພົນໂທ ນັດທະພົງ ເພົາແກ້ວ ເຈົ້າກົມກິດຈະການຊາຍແດນທະຫານ, ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປໄທ-ລາວ ເປັນຫົວໜ້າຄະນະ ແລະ ລາຍຊື່ຄະນະກວດກາພື້ນທີ່ທັງສອງຝ່າຍ ຕາມເອກະສານຄະຕິດ. ຜົນຂອງການກວດກາພື້ນທີ່ຮ່ວມຕາມຊາຍແດນລາວ-ໄທ ທັງສອງຝ່າຍໄດ້ເອກະພາບແຜນການກວດກາພື້ນທີ່ຮ່ວມກັນ ແລະ ໄດ້ຮັບຟັງການບັນຍາຍສະພາບການພື້ນທີ່ຢູ່ຈຸດດ່ານປາງມອນ ບ້ານສາຍພົວພັນລາວ-ໄທ ແລະ ການຮັກສາຄວາມສະຫງົບຮຽບຮ້ອຍ, ຄວາມໝັ້ນຄົງຂອງສອງປະເທດ, ພ້ອມທັງສະໜັບສະໜູນໃຫ້ມີການອອກຂ່າວກ່ຽວຂ້ອງກັບການເຄື່ອນໄຫວຂອງກົນໄກການຮ່ວມມືຮັກສາຄວາມສະຫງົບຮຽບຮ້ອຍ ແລະ ກົນໄກການຮ່ວມມືໃນການແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ ທັງໃນລະດັບສູນກາງ ແລະ ທ້ອງຖິ່ນ. ສຳລັບການກວດກາລົງພື້ນທີ່ຊາຍແດນຮ່ວມຄັ້ງນີ້ ແຕກຕ່າງຈາກທຸກຄັ້ງທີ່ຜ່ານມາ, ຈະບໍ່ໄດ້ເຮັດບົດບັນທຶກຮ່ວມ ຍ້ອນເປັນການກວດກາໃນສະພາບທີ່ເຄັ່ງຮ້ອນ. ແຕ່ທັງສອງຝ່າຍຢືນຢັນປະຕິບັດຕາມຂໍ້ 5 ແລະ ຂໍ້ 6 ມາດຕາ 4 ຂອງຂໍ້ຕົກລົງວ່າດ້ວຍການຮ່ວມມືດ້ານຄວາມໝັ້ນຄົງ ບໍລິເວນຊາຍແດນລາວ-ໄທ ສະບັບໃໝ່, ໂດຍບໍ່ອະນຸຍາດໃຫ້ບຸກຄົນ, ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງລາວ-ໄທ ມາໃຊ້ພື້ນທີ່ພາຍໃຕ້ເຂດອະທິປະໄຕຂອງຕົນ, ເຄື່ອນໄຫວເພື່ອໂຈມຕີ ແລະ ທຳລາຍອີກຝ່າຍໜຶ່ງ. ຫາກມີບຸກຄົນ, ກຸ່ມຄົນ ທີ່ເປັນໄພຕໍ່ຄວາມໝັ້ນຄົງລາວ-ໄທ, ໄທ-ລາວ ມາເຄື່ອນໄຫວ ຫຼື ຕັ້ງຖິ່ນຖານຢູ່ໃນພື້ນທີ່ຂອງຝ່າຍໃດຝ່າຍໜຶ່ງ, ແມ່ນໃຫ້ຝ່າຍນັ້ນແກ້ໄຂໂດຍໄວ ບົນພື້ນຖານຫຼັກການ ພາຍໃຕ້ຂອບກົດໝາຍຂອງແຕ່ລະຝ່າຍ ແລະ ກົດໝາຍລະຫວ່າງປະເທດ. ການກວດກາພື້ນທີ່ຮ່ວມຕາມຊາຍແດນລາວ-ໄທ, ໄທ-ລາວ ປະຈຳປີ 2025 ຂອງອະນຸກຳມະການການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ, ໄທ-ລາວ ໃນຄັ້ງນີ້ ແມ່ນບໍ່ມີຜົນທາງດ້ານກົດໝາຍກ່ຽວຂ້ອງກັບການສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ໄທ, ໄທ-ລາວ ເຮັດທີ່ເມືອງຫ້ວຍຊາຍ ແຂວງບໍ່ແກ້ວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 10 ພຶດສະພາ 2025. ຂໍອະນຸຍາດຂ່າວຈາກ ປກສ ແຂວງບໍ່ແກ້ວ ເພື່ອລົງຂ່າວທາງຢູທູບໃຫ້ພີ່ນ້ອງໄດ້ຮັບຊົມຕື່ມ.